Nyob zoo ib tsoom phooj ywg sawv daws. ສະບາຍດີທຸກຄົນເນາະ. ມື້ນີ້ຂ້າພະເຈົ້າຈະມາສອນວິທີການໃສ່ພາບພື້ນຫຼັງໃນ PowerPoint ເນາະ. ໃນຄລິບນີ້ຂ້າພະເຈົ້າຈະສອນວິທີການໃສ່ພາບພື້ນຫຼັງໃນ PowerPoint ເພື່ອມີຄວາມສວຍງາມ, ມີຄວາມ ເຂົາເອີ້ນວ່າມີຄວາມໜ້າສົນໃຈເນາະ ໃນບົດນຳສະເໜີ ຫຼື ບົດພຣີເຊັນຂອງເຮົາ ໃຫ້ມັນມີຄວາມສວຍງາມ, ໜ້າສົນໃຈ, ໜ້າຟັງ, ຜູ້ຟັງ, ຜູ້ຊົມມີຄວາມສົນໃຈໃນບົດຂອງເຮົາເນາະ. ຄືຂ້າພະເຈົ້າຈະໃຊ້ Microsoft Office PowerPoint 2019 ເນາະ, ແລ້ວກໍໃຊ້ PowerPoint ບົດ PowerPoint ທີ່ຂ້າພະເຈົ້າໄດ້ເຮັດໄວ້ແລ້ວເນາະ, ຄືຂ້າພະເຈົ້າເຮັດໃນຊັອກໂກແລັດເນາະ, ບົດກ່ຽວກັບຊັອກໂກແລັດ ເຊິ່ງຂ້າພະເຈົ້າຈະນຳໃຊ້ບົດນີ້ເປັນບົດສອນເນາະ. ຄືວິທີການໃສ່ພາບພື້ນຫຼັງໃນ PowerPoint ກໍຄືອີກທາງໜຶ່ງທີ່ສ້າງຄວາມສົນໃຈ, ມີຄວາມສວຍງາມ, ເຮັດໃຫ້ບົດນຳສະເໜີ, ບົດພຣີເຊັນຂອງເຮົານີ້ ມັນເບິ່ງໜ້າສົນໃຈຂຶ້ນເນາະ. ແລ້ວອີກທາງໜຶ່ງກໍຄືມັນເຮັດໃຫ້ ມັນສາມາດເກັບຄະແນນໄດ້ໃນທາງ ໃນການສ້າງສະໄລເນາະ. ເຊິ່ງສົມມຸດວ່າເຮົາໄປພຣີເຊັນບົດໂຄງການ ຫຼືວ່າບົດ ເຂົາເອີ້ນວ່າບົດຫຍັງ ບົດຈົບຊັ້ນເນາະ, ມັນກໍມີຄະແນນໃນການສ້າງສະໄລ ຊຶ່ງມັນອາດຈະສາມາດຊ່ວຍໄດ້ໃນທາງການສ້າງສະໄລເນາະ. ໂອເຄ ຊຶ່ງວິທີການໃສ່ພາບພື້ນຫຼັງກໍຄືງ່າຍໆເລີຍ, ໄປທີ່ Design ແລ້ວໄປທີ່ Format Background ເນາະ. ສົມມຸດຂ້າພະເຈົ້າຢາກໃສ່ໃນຮູບພາບນີ້ເນາະ, ໃນສະໄລນີ້, ຂ້າພະເຈົ້າຈະໄປເລືອກທີ່ Picture. ແລ້ວສົມມຸດຖ້າເຮົາມີຮູບພາບທີ່ເຮົາຕ້ອງການໃສ່ຢູ່ໃນຄອມພິວເຕີຂອງເຮົາແລ້ວ, ເຮົາຈະໄປຄລິກທີ່ File ແລ້ວກໍໄປຫາຮູບພາບທີ່ເຮົາຕ້ອງການໃສ່, ກໍຄືຢູ່ໃສກໍເອົາມາໃສ່ເນາະ, ຫາມາໃສ່. ແຕ່ຖ້າຍັງບໍ່ມີຢູ່ໃນຄອມພິວເຕີຂອງເຮົາ, ເຮົາສາມາດໄປຫາໄດ້ທີ່ອອນລາຍເນາະ, ຄືໃນອິນເຕີເນັດ ໃນ Google ຫັ້ນແຫຼະ, ກໍຄືໄປທີ່ອອນລາຍ ແລ້ວຈະຫາຮູບພາບທີ່ກ່ຽວຂ້ອງກັບບົດຂອງເຮົາ, ກໍຄືສົມມຸດບົດຂອງເຮົາເປັນຊັອກໂກແລັດເນາະ, ເຮົາຈະພິມຄຳວ່າຊັອກໂກແລັດເຂົ້າໄປ. ໃຫ້ມັນມີ ມັນກ່ຽວຂ້ອງກັບບົດທີ່ເຮົາຈະນຳສະເໜີເນາະ. ບໍ່ແມ່ນວ່າເຮົານຳສະເໜີກ່ຽວກັບຊັອກໂກແລັດ, ເຮົາໄປເອົາຮູບພາບທີ່ແບບບໍ່ກ່ຽວຂ້ອງກັບຊັອກໂກແລັດມາໃສ່ ມັນອາດຈະບໍ່ໂອເຄເນາະ, ມັນຈະສ້າງແບບ ມັນຄົນລະເລື່ອງ ມັນກໍອາດຈະບໍ່ໂອເຄເນາະ. ມັນຕ້ອງໃສ່ຮູບພາບພື້ນຫຼັງທີ່ກ່ຽວຂ້ອງກັບເນື້ອຫາທີ່ເຮົາຈະເວົ້າເນາະ. ຄືເວລາເຮົາ insert ເຂົ້າມາ ມັນຈະແບບເຫັນຊັດ ເຫັນແບບນີ້ນະ, ມັນຈະ ແຕ່ເຮົາສາມາດປັດໄດ້ເນາະ. ຄືບາງທີເຮົາບໍ່ປັດ ມັນອາດຈະສັບສົນກັບເນື້ອເລື່ອງຮູບພາບຂອງເຮົາທີ່ເຮົາຈະນຳສະເໜີເນາະ. ເຊິ່ງເຮົາຈະໄປທີ່ Transparency ນີ້ເນາະ, ອ່ານບໍ່ອອກເວີຍ. ເຊິ່ງສາມາດປັດໄດ້ໃຫ້ມັນແບບເຫັນມົວໆ ໃນຮູບແບບປະມານນີ້ເນາະ. ໂອເຄ ຖ້າເຮົາຢາກໃສ່ພາບພື້ນຫຼັງທີ່ເຮົາສ້າງເມື່ອກີ້ນີ້ໃນທຸກສະໄລ, ເຮົາກໍສາມາດເຮັດ Apply ໄປທີ່ທຸກສະໄລເນາະ, ຄືໄປຄລິກທີ່ Apply to all ນີ້ເນາະ. ສົມມຸດຄລິກໄປ ມັນຈະຢູ່ໃນທຸກສະໄລເນາະ. ໂອເຄ. ແຕ່ຖ້າເຮົາບໍ່ຢາກໃສ່ໃນທຸກສະໄລ ເຮົາກໍບໍ່ຕ້ອງໄປຄລິກທີ່ Apply to all ເນາະ ເຮົາສາມາດໃສ່ແຍກໄດ້ເນາະ. ໂອເຄ ເຊິ່ງການໃສ່ພາບພື້ນຫຼັງໃນ PowerPoint ໃນບົດນຳສະເໜີ ມັນອາດຈະຊ່ວຍໄດ້ ມັນອາດຈະໃຫ້ສະໄລຂອງເຮົາມີຄວາມສວຍງາມ ແລ້ວກໍໜ້າສົນໃຈຂຶ້ນເນາະ. ແລ້ວສຸດທ້າຍນີ້ກໍຢ່າລືມກົດໄລ ກົດແຊ ແລ້ວກໍກົດ Subscribe ພ້ອມກົດແຈ້ງເຕືອນເນາະ ເພື່ອເປັນກຳລັງໃຈ ແລະ ເພື່ອຈະໄດ້ສາມາດຮູ້ຄລິບທີ່ຂ້າພະເຈົ້າຈະສອນຕໍ່ໆໄປ. ມັນອາດມີຫຼາຍໆຄລິບ ຫຼາຍໆວິທີການໃນການເຮັດໃຫ້ສະໄລຂອງເຮົານີ້ມີຄວາມສວຍງາມ ແລ້ວກໍດູໜ້າສົນໃຈຂຶ້ນເນາະ. ມັນຈະມີຫຼາຍໆຮູບແບບ ຫຼາຍໆຂັ້ນຕອນ ເຊິ່ງການໃສ່ພາບພື້ນຫຼັງນີ້ກໍເປັນອີກທາງໜຶ່ງເນາະ. ເຊິ່ງກໍມີແຕ່ເທົ່ານີ້ນະ ກໍຂໍຂອບໃຈເນາະ ສຳລັບຄລິບນີ້ກໍພຽງເທົ່ານີ້.